ບໍ່ພວກຫຼານ? ເອີ 84. ເອົ້າ ໂຕເລກໂຕໃດຈະເປັນຫົວໜ່ວຍພວກຫຼານ? ເລກໂຕໃດຈະເປັນຫົວໜ່ວຍ? ເລກທີ່ບໍ່ຮອດ 10 ເລກໂຕໃດ? ນີ້ ແມ່ນເລກ 4 ແມ່ນບໍ່? ແລ້ວ 80 ເລກ 8 ເປັນຫົວ 10 ແລ້ວເຮົາຈະມາຂຽນວ່າ ຈະມາຂຽນວ່າເທົ່າໃດລູກ? ຈະມາຂຽນເປັນ 84 ເນາະ ຫົວໜ່ວຍແມ່ນເລກ 4 ຫົວ 10 ແມ່ນເລກ 8 ເດີພວກຫຼານເດີ ເນາະ. ນີ້ເປັນແລ້ວບໍ່ບາດນີ້ເນາະ? ກຸ່ມລະ 10 ແປດກຸ່ມເປັນ 80 ແລະ ສີ່ອັນເນາະ ໝາຍຄວາມວ່າເປັນ 84 ເນາະພວກຫຼານ. ແລ້ວບາດນີ້ເນາະ ຂໍ້ຕໍ່ໄປເນາະ ຂໍ້ທີໜຶ່ງ ຂໍ້ທີສອງເນາະ ແມ່ຄູຈະໃຫ້ພວກຫຼານແກ້ເອງ ແຕ່ວ່າຂໍ້ທີສີ່ເນາະ ນີ້ພວກຫຼານສັງເກດເບິ່ງເນາະ ເພິ່ນຈະບອກຫຼັກມາເນາະພວກຫຼານເນາະ ບອກຫົວໜ່ວຍມາເນາະ. ຖ້າວ່າຫຼັກຫົວ 10 ເນາະ ຫຼັກຫົວ 10 ແມ່ນເລກ 8 ແມ່ນບໍ່? ຫຼັກຫົວ 10 ແມ່ນເລກ 8 ຫຼັກຫົວໜ່ວຍແມ່ນເລກ 4 ເຮົາຊິຂຽນໄດ້ແນວໃດພວກຫຼານ? ເຮົາຊິຂຽນໄດ້ແນວໃດເນາະ? ໃຫ້ພວກຫຼານຈື່ວ່າເນາະ ຫົວໜ່ວຍແມ່ນຢູ່ທາງຫຼັງຂອງຫົວ 10 ເນາະ ຫົວໜ່ວຍເຮົານັບໄປຈາກເບື້ອງຂວາມືເນາະພວກຫຼານ ຫົວໜ່ວຍຫົວ 10 ເນາະ ຫົວໜ່ວຍຫົວ 10 ຢ່າລືມ ຫົວໜ່ວຍຫົວ 10 ເດີພວກຫຼານເດີ ໃຫ້ຈື່ແນວນັ້ນເດີ. ແລ້ວຫົວໜ່ວຍຕ້ອງຂຽນຢູ່ທາງຫຼັງຂອງຫົວ 10 ເນາະພວກຫຼານເນາະ. ໃຫ້ພວກຫຼານໄປແກ້ມາໃຫ້ນາຍຄູເບິ່ງເດີ ໃຜຊິແກ້ເປັນເນາະພວກຫຼານເນາະ. ເອີ ຖ້າເບິ່ງ ຂໍ້ ປ.1 ນີ້ມີແຕ່ຜູ້ເກັ່ງໆເດ້ ຂໍ້ ປ.1 ນີ້ຮຽນເລກເກັ່ງເນາະ ເຊື່ອເລື່ອງວ່ານາຍຄູເຄີຍໄດ້ຍິນເນາະ ນາຍຄູໄປເບິ່ງແລ້ວ ສອນມື້ນັ້ນກໍສະແດງວ່າແມ່ນອີ່ຫຼີ ມີແຕ່ຜູ້ຕອບຖືກເນາະ ນາຍຄູຂໍຊົມເຊີຍອັນນີ້ເນາະ. ສຸດທ້າຍເນາະພວກຫຼານເນາະ ເຮົາຍັງມີອີກຂໍ້ຕໍ່ໄປເນາະ ແຕ່ວ່າເຮົາເປັນ ປ.1 ຍັງນ້ອຍຢູ່ ທີເຊີໃຫ້ຮຽນເທື່ອລະໜ້ອຍເນາະ ຈັ່ງບໍ່ຄິດຮອດເນາະ ຮຽນຫຼາຍລະມັນຈະເມື່ອຍຫຼາຍຂອງ ປ.1. ສະນັ້ນ ເຮັດແນວໃດຈຶ່ງຈະບໍ່ເມື່ອຍ? ນອນພັກຜ່ອນພຽງພໍ ກິນອາຫານມີປະໂຫຍດ ບໍ່ຫຼິ້ນເກມຫຼາຍ ແລ້ວກໍຕື່ນຂຶ້ນມາຮຽນໜັງສືເດີ ໂດຍສະເພາະນາງເພັນນະພານີ້ເນາະ ໃຫ້ຕັ້ງໃຈຮຽນເດີ ໃຫ້ແກ້ວຽກບ້ານ ແກ້ວຽກມອບໝາຍນາຍຄູສົ່ງໃຫ້ເນາະພວກຫຼານເນາະ. ສຸດທ້າຍເນາະ ເຮົາ ທີເຊີຫວັງວ່າ